ເປັນແນວໃດອາຈານ? ມື້ຄືນນີ້ເບິ່ງ ສາເບິ່ງ ຮູ້ສຶກຈັ່ງໃດ? ໂອ້ ຄັນຫຼິ້ນຈັ່ງຊີ້ ຄັນເສຍກະບໍ່ເປັນຫຍັງເນາະ. ໂອ້ ທີມເຮົາກະໃຊ້ໄດ້ຢູ່. ຖືວ່າຄັນຫຼິ້ນແບບນີ້ນີ້ ຄັນເສຍນີ້ບໍ່ໄດ້ເສຍໃຈເນາະ. ບໍ່ເສຍໃຈ ບໍ່ເສຍໃຈ. ທຸກຄົນນີ້ຖືວ່າແລ່ນຊ່ອຍກັນດີ. ແມ່ນໆ ແລ່ນຊ່ອຍກັນດີ ແລ້ວກະຫຼິ້ນຖືວ່າຄັນແພ້ກໍບໍ່ເສຍໃຈ ເວົ້າງ່າຍໆ. ໂອ້ ບໍ່ເສຍໃຈ. ຄັນແພ້ກໍບໍ່ເສຍໃຈເນາະ. ແມ່ນ. ແລ້ວອາຈານຄິດວ່ານັກເຕະຜູ້ໃດທີ່ວ່າໂດດເດັ່ນທີ່ສຸດໃນເກມແມນຢູພົບກັບເບຣນຟອດນີ້? ອັນນີ້ຕ້ອງຍົກໃຫ້ເອັມເບືໂມ. ໂອ້ ທີ່ວ່າເດັ່ນທີ່ສຸດເນາະ. ຊື້ມາໃໝ່ ຖືວ່າຫຼິ້ນເຂົ້າຕາ. ຄັນວ່າຫຼິ້ນເປັນຈັ່ງຊີ້ນີ້ ມີໂອກາດຊະນະ. ເກມມື້ຄືນນີ້ເບິ່ງ ຄັນວ່າຫຼິ້ນແບບນີ້ທຸກນັດ ເຈີກັບທີມໃຫຍ່ກໍຫຼິ້ນແບບນີ້ນີ້ ຖືວ່າແພ້ກໍຊິບໍ່ເສຍໃຈເນາະ. ແມ່ນໆໆ ຄ້າຍຄືກັບ ຕາມເບິ່ງເກມນີ້ ຄັນຫຼິ້ນບາງຈັ່ງຊີ້ນີ້ ຖືວ່າໄດ້ ຖືວ່າດີ. ຈັ່ງໃດກໍໄດ້ ຄັນວ່າຫຼິ້ນແບບນີ້ ເຖິງວ່າເສຍຈັ່ງໃດເຮົາກໍຍັງວ່າເຂົ້າໃຈວ່າບາງ ເຂົາວ່າເຕັມທີ່ແລ້ວເນາະ. ເຕັມທີ່. ເຕັມທີ່ກັບເກມແລ້ວ. ແມ່ນ ຄືແພ້ອາເຊນອນມື້ນັ້ນກໍຄ້າຍໆກັນ. ແມ່ນ ບໍ່ເສຍໃຈ. ບໍ່ເສຍໃຈ. ຄັນວ່າເສຍແບບມື້ນັ້ນກໍບໍ່ເສຍໃຈ ຫຼືວ່າຕ່າງຄົນຕ່າງຫຼິ້ນ ຕ່າງຄົນຕ່າງແລ່ນຊ່ອຍກັນ ຈັ່ງຊີ້ແຫຼະ ບາງເຂົາເອີ້ນວ່າທີມເຮົາຕ້ອງເປັນຫຼັກ ແລ້ວກໍສອງມາ ນັກເຕະຕ້ອງກະຕືລືລົ້ນ ແບບເຈີອາເຊນອນຖືວ່າເສຍ ເຮົາກໍບໍ່ເປັນຫຍັງ. ເກມນີ້ ເກມນີ້ຄືກັນເນາະ. ເກມນີ້ຄືກັນ ຫຼິ້ນດີ ຫຼິ້ນດີ. ຫຼິ້ນດີ. ຄັນຫຼິ້ນແບບນີ້ນີ້ ອາຈານຄິດວ່າຊິຕິດຮອບໂຟໄປຫຼິ້ນ UCL ນຳເຂົາບໍ່? ຄິດວ່າ ຄັນຫຼິ້ນແບບນີ້ກະໜ້າຈະໄດ້ໄປຢູ່ ຄັນວ່າຊ່ວຍກັນແນວນີ້ໄດ໋. ຄັນຊ່ວຍຫຼິ້ນ ເຈີທີມໃຫຍ່ ເຈີລິເວີພູລ ທີມນ້ອຍທີມໃຫຍ່ ຫຼິ້ນໂລດຈັ່ງຊີ້ແຫຼະ. ຄັນແບບນີ້ຊິໜ້າຈະມີໂອກາດໄດ້ໄປເນາະ. ມີໂອກາດ ມີໂອກາດ. ແລ້ວມັນຂັດໃຈແຟນຜີຫົວໂລກເນາະ ກ່ຽວກັບຕຳແໜ່ງອັນຜູ້ຮັກສາປະຕູນີ້ ອາຈານຄິດວ່າຈັ່ງໃດ? ໂອ້ ຈັ່ງໃດກໍຕ້ອງໄດ້ປ່ຽນ ຮັກສາປະຕູບໍ່ໄດ້ ບໍ່ໄດ້ແນວນີ້. ບໍ່ໄດ້ ຕ້ອງແມ່ນຮັກສາປະຕູກ່ອນ ປ່ຽນ ປ່ຽນແນ່ນອນອັນນີ້. ຄັນເປັນໄປໄດ້ປ່ຽນ. ແລ້ວຄິດວ່າ ອາຈານຄິດວ່າຊິໄດ້ມາບໍ່? ມີຂ່າວກັບອັນແຕ່ລະຄົນນະ ຢູ່ອັນແອັດຕັນວິນລາບໍ່ ມາຕິເນສ ຫຼືວ່າອັນຢູ່ປາຣີນະ ອາຈານຄິດວ່າຊິໄດ້ຈັກຄົນບໍ່ ລະດູການນີ້? ຄືຍັງຢາກຊ້າຢູ່ ໃຫ້ເບິ່ງຕາມ ເບິ່ງວິເຄາະເຂົາລາຍງານເນາະ. ຄັນວ່າໄດ້ໄວກໍດີ ຖືວ່າມາຊ່ວຍກອງຫຼັງແມນຢູ ອັນນີ້ຄັນວ່າກອງຫຼັງເສຍແລ້ວ ຮັກສາປະຕູນີ້ຖືວ່າບໍ່ຊ່ວຍຫຍັງເລີຍ. ເວົ້າງ່າຍໆ ລູກເປັນຕາເຊບກະເຮັດຕະປຸຕະປະຈັ່ງໃດ ແບບຊິຮັບແທ້ກໍບໍ່ຮັບຫັ້ນນະ. ຄັນປັດແທ້ກໍບໍ່ປັດ. ມັນກໍເລີຍວ່າຂໍ້ເສຍຄືຮັກສາປະຕູ. ອັນຮັກສາປະຕູນີ້ຕ້ອງໄດ້ປ່ຽນເນາະ ຄັນບໍ່ປ່ຽນນີ້ຖືວ່າໜັກ ເສຍລູກງ່າຍໆ ແບບຄຸກຄິກຄຸກຄິກຢູ່ໜ້າປະຕູ ແລ້ວມັນຢາກເສຍບານ. ຢາກເສຍ ຢາກເສຍ. ຄັນເຂົາເຈົ້າອັນເປີດບານໄປອັນຕໍ່ໜ້າປະຕູ ແລ້ວມັນຢາກເສຍບານ. ບໍ່ວ່າແຕ່ໂອນານາ ບໍ່ວ່າແຕ່ ບາຍິນດີ ບາຍິນດີ ຄືກັນ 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 ສະໄຕລ໌ດຽວກັນ. ເລື່ອງການເປີດບານ ສົ່ງບານໄປຫາໝູ່ເດ້ ມື້ກູອັນລະຫວ່າງໂອນານາກັບບາຍິນດີ ອາຈານຄິດວ່າຜູ້ໃດສົ່ງແມ່ນກວ່າ? ສາແມ່ນນີ້ແມ່ນບາຍິນດີ ຖືວ່າໂອເຄກ່ອນ. ສົ່ງບານຖືວ່າຢາກເປະໆ. ຊັ້ນກໍໂອນານາກໍນັ່ງສຳລອງຍາວໆໄປເລີຍ. ແມ່ນ ແມ່ນບໍ່? ຢາກໃຫ້ພັກກ່ອນ. ພັກກ່ອນ. ແລ້ວອາຈານຄິດເຫັນຈັ່ງໃດກ່ຽວກັບອັນເຊັດໂກ ນັກເຕະຊື້ມາໃໝ່ ຊື້ມາໃໝ່ລາຄາກໍແພງເຕີບຢູ່ນີ້ ຄິດວ່າຊິຫຼິ້ນໄດ້ບໍ່ໃນພຣີເມຍລີກນີ້ ອາຈານຄິດວ່າ? ໃຈນີ້ຊາເບິ່ງກະລູກໂມ່ງຖືວ່າໂອເຄໃຊ້ໄດ້. ແຕ່ວ່າໂອກາດຍັງຢາກໜ້ອຍ ຢາກໃຫ້ເຊັດໂກລົງໜ້ອຍເນາະ. ແມ່ນໆ ໄດ້ຮັບໂອກາດໜ້ອຍ ໂອກາດໜ້ອຍ ໄດ້ລົງບານຕົວຈິງໜ້ອຍ. ຄັນເປັນໄປໄດ້ກໍຢາກໃຫ້ລົງພ້ອມກັນລອງເບິ່ງ. ເອົາຕົວຈິງໄປເລີຍ. ເອັມໂມ ຊີ້ ແລ້ວຄົນ ຍາກັບຊິໂກ້ ມື້ຄືນນີ້ກຸນຍາ ມື້ຄືນນີ້ກຸນຍາກໍເຈັບ ເຈັບ ໄດ້ປ່ຽນອອກ. ອາຈານຄິດວ່າ ອັນເຊີກຊີລົງມານີ້ຊິແທນກັນໄດ້ບໍ່ ຕຳແໜ່ງກຸນຍາ ຕຳແໜ່ງເບີ 10 ຫຼືວ່າ ກະຫຼິ້ນໄດ້ເດ້ ຊາເບິ່ງ ມື້ຄືນນີ້ກະຫຼິ້ນໄດ້ ໄລ່ບັງ ໂອເຄ ຖືວ່າກະຕືວືບໆ ແລ່ນໄດ້ດີ ເພາະວ່າໄລ່ບັງ ເບິ່ງຊາເບິ່ງຊ່ວຍກັນໄດ້ເດ້ ມັນວູບວາບດີວ່າຊັ້ນ ວູບວາບ ເຖິງວ່າຊິໃຫ້ໂອກາດດີກວ່ານະ ກຸນຍາກໍບໍ່ທໍ່ ບໍ່ພໍກຸນຍາເນາະ ກຸນຍາເກັ່ງກວ່າ. ແລ້ວມີຈັງຫວະໜຶ່ງທີ່ວ່າມື້ຄືນນີ້ເປັນເຊີກຊີນີ້ແຫຼະ ຄັນວ່າຈື່ບໍ່ຜິດ ສົ່ງໃຫ້ເອັມບູໂມເນາະ ເອັມບູໂມໄລ່ໃຫ້ອັນອາມັດ ອາຈານຄິດວ່າຈັ່ງໃດ ຖືກລູກນີ້? ຄິດວ່າເຂົ້າແນ່ໆ ເພາະວ່າລູກນີ້ ໂອ້ ຖືວ່າງາມ ຄັນເຂົ້ານີ້ຖືວ່າງາມໆໆ ຄັນເຂົ້າໄດ້ຖືວ່າຫຼິ້ນບັງໄດ້ດີ ອັນໂຕທີ່ວ່າສາມປະສານກັນມື້ວານນີ້ ຄືວ່າຮູບເກມສົ່ງກັນໄປແບບນີ້ນີ້ ຖືວ່າງາມ ຖືວ່າງາມ. ຄັນຫຼິ້ນເປັນຈັ່ງຊີ້ນີ້ຄັກໆ ຄັນແພ້ກໍບໍ່ເປັນຫຍັງເດ້ ຫຼິ້ນແບບສາມປະສານຄືນນີ້ເນາະ ແຕ່ວ່າເສຍດາຍ ມັນບໍ່ເຂົ້າ ບໍ່ເປັນປະຕູ ມັນບໍ່ເຂົ້າ. ແລ້ວອາຈານຄິດວ່າອັນອາມາລິນນີ້ຊິໄດ້ຢູ່ຕໍ່ບໍ່ ຫຼືວ່າອັນມີໂອກາດບໍ່ທີ່ວ່າອາມາລິນຊິເດັ່ງ? ຄິດວ່າຄັນວ່າລະດູການນີ້. ໂອ້ ຄັນຫຼິ້ນເປັນຈັ່ງຊີ້ກໍຍັງໂອກາດຈະລອດນີ້ຍາກ ຫຼິ້ນເປັນຈັ່ງຊີ້ ເພາະວ່າຮູບເກມນີ້ເບິ່ງນີ້ ແຕ່ລະທີມນີ້ເຂົາເບິ່ງຮູບເກມ ຫຼືວ່າຢາກເຂົ້າໃຈຂອງເຮົາຫຼາຍກວ່າ ເຂົາຈັບຜິດໄດ້ແລ້ວ ເຂົາຈັບຈຸດຂອງເຮົານີ້ ຈັບຈຸດໄດ້ແລ້ວ ຢາກໄດ້ຫັ້ນນະ ເວົ້າງ່າຍໆຊະ ຫຼິ້ນຫຼັງສາມ ດີແທ້ຢາກໃຫ້ປ່ຽນເບິ່ງເນາະ ຢາກປ່ຽນຕາມ ໃຫ້ປ່ຽນຕາມອັນຄູ່ຕໍ່ສູ້. ສົມມຸດວ່າເຂົາແຂງກວ່າກໍຢາກໃຫ້ຢືນຫຼັງສີ່ລອງເບິ່ງ ແບບນັ້ນ ອາຈານຄິດແບບນັ້ນເນາະ. ແມ່ນໆ ແລ້ວອັນຕຳແໜ່ງເດ ແບັກ ອັນຫຼິ້ນວິງແບັກສອງວຽງ ອາຈານຄິດວ່າອັນຊິລອດບໍ່ ອັນຫຼິ້ນວິງແບັກຄືຈັ່ງຊີ້? ວິງແບັກອັນຂັດບໍ່ ອັນດາໂລກັບຈັ່ງຊີ້ ຄິດວ່າ ອໍ ຫຼິ້ນເບິ່ງ ແຕ່ວ່າຫຼິ້ນມື້ຄືນນີ້ຖືວ່າໂອເຄຢູ່ເດ້ ໄດ້ແອັດຊິດ ໄດ້ແບບນີ້ ຖືວ່າໄດ້ແອັດຊິດໜຶ່ງ ຫຼິ້ນເຂົ້າກັນຢູ່ ກໍລອງເບິ່ງ ລອງເບິ່ງຕໍ່ໄປເບິ່ງເນາະ ແມ່ນຢູ່ ມັນບໍ່ຕໍ່ເນື່ອງເນາະ ອັນແພັກກິກດໍກູບໍ່ ຫຼືວ່າອັນ ແມ່ນຫຍັງກໍ ລູກສໍບໍ່ ແບັກຊ້າຍນີ້ ບາງທີນີ້ ຄັນວ່າເຈີທີມອ່ອນໆນີ້ ຄິດວ່າລອງເອົາລູກສໍລອງເບິ່ງບໍ່ ເປັນແບັກຊ້າຍ ເພາະວ່າລູກສໍແບັກຊ້າຍທຳມະຊາດ ອາຈານເຫັນດີບໍ່? ເຫັນດີ ເຫັນ ແລ້ວແບັກຂວາ ຄັນວ່າມາສະລາວີນີ້ກັບມາໄດ້ນີ້ ອາຈານ ລະຫວ່າງອັນດາໂລກັບມາສະລາວີນີ້ ຜູ້ໃດອາຈານຄິດວ່າຊິໄດ້ລົງຕົວຈິງ? ມາສະລາວີ ດີກວ່າ ອໍ ດີກວ່າ ຄັນວ່າລົງຕົວຈິງໄດ້ລອງເບິ່ງ ຖືວ່າຫຼິ້ນດີກວ່າ ດີກວ່າດາໂລ. ບັດນີ້ກ່ຽວກັບອັນອາມາລິນໃສ່ບຣູໂນ່ທີ່ວ່າຜິດຕຳແໜ່ງນີ້ ອາຈານຄິດວ່າຈັ່ງໃດ? ປົກກະຕິນີ້ບຣູໂນ່ຊິໄປຢືນເປັນເບີ 10 ເນາະ ຫຼືວ່າກອງໜ້າຕົວຕ່ຳຫັ້ນ ແລ້ວມາຍຸກຂອງອາມາລິນນີ້ແມ່ນລາວປ່ຽນ ລາວມາເປັນອັນນັ້ນ ເປັນກາງຕົວຕ່ຳ ເປັນກາງອັນຕ່ຳຫັ້ນ ຄິດວ່າບຣູໂນ່ຫຼິ້ນໄດ້ບໍ່? ໜ້າຈະບໍ່ໄດ້ ຊາເບິ່ງ ຫຼິ້ນບໍ່ອອກ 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 ເພາະວ່າເບິ່ງເກມນີ້ຫຼິ້ນບໍ່ອອກ ຄັນວ່າໃຫ້ລົງຕ່ຳຫຼາຍ ດີແທ້ລະຢາກໃຫ້ລາວຂຶ້ນສູງເນາະ. ເພາະວ່າບຣູໂນ່ຍຸກຂອງໂຊຊານີ້ແມ່ນບໍ່? ຫຼິ້ນເບີ 10 ແມ່ນບໍ່? ຫຼືວ່າແອັດຊິດນີ້ຫຼາຍທີ່ສຸດໃນລີກແມ່ນບໍ່? ເປັນຮອງ ຄັນວ່າເປັນຮອງກໍແມ່ນຮອງ KDB ເນາະ ຂອງອັນຊິຕີ ເປັນຮອງແຕ່ເດີບອຍວ່າຊັ້ນຊະ. ແມ່ນ. ແລ້ວມື້ຄືນນີ້ ມື້ຄືນວັນອາທິດ ມື້ຄືນນີ້ນີ້ແຫຼະ ມີຄູ່ອາເຊນອນກັບລິເວີພູນນີ້ ລອງວິເຄາະກ່ອນເກມເບິ່ງວ່າ ອັນຮູບເກມຊິອອກມາເປັນລັກສະນະໃດ ແບບມັນບໍ່ ຫຼືວ່າຫຼິ້ນຈັ່ງໃດ? ອາຈານຄິດວ່າ ໜ້າຈະ ສອງຄູ່ນີ້ຖືວ່າສູສີກັນເດ້ ສູສີ ສູສີກັນ. ໜ້າຈະຮູບເກມໜ້າຈະຫັນກັນ ຫັນ ປ່ຽນກັນ. ເກມເຂົາບຸກດີຢູ່ແລ້ວ ສອງທີມນີ້ ກອງໜ້າຂອງເຂົາເຈົ້າ ກອງໜ້າ ລິເວີ ຫຼືວ່າອາເຊນອນ. ອັນທາງດ້ານອາເຊນອນນີ້ເປັນຮອງແຊ້ມ ກັບອັນລິເວີປູນນີ້ເປັນແຊ້ມ. ຂອບໃຈ. ຄິດວ່າອັນຮອງແຊ້ມ ຫຼື ອັນແຊ້ມເກົ່າຊິໄດ້ຊະນະມື້ລະຫວ່າງສອງທີມນີ້? ເອົາໃຫ້ອາເຊນອນຊະມື້ແລງ. ໂອ້ ອາເຊນອນຊະນະ ອາເຊນອນ. ເດັກຫ້ອງເດີ ອາຈານນີ້ໃຫ້ອາເຊນອນຊະນະ ອາເຊນອນຊະນະ. ແຕ່ວ່າເດັກຫ້ອງບໍ່ຕ້ອງເສຍໃຈດອກ ເປັນຈັ່ງໃດກໍເບິ່ງກັນໄປຕາມຮູບເກມເນາະ. ຄລິບນີ້ກໍມີແຕ່ສ່ຳນີ້ເດີ ຂອບໃຈເດີທຸກທ່ານ ຂອບໃຈ ຂອບໃຈ ທີ່ເຂົ້າມາເບິ່ງ ມາຕິດຕາມມາຊົມເນາະ. ກໍຂອບໃຈເດີອາຈານເດີ ໃຫ້ກຽດຮ່ວມລາຍການມື້ນີ້. ເປັນແນວໃດ ຄັນຖືກໃຈຄລິບນີ້ກໍຂໍຝາກຊ່ອງແດ່ເດີ ຊ່ອງຄົນລາວເນາະ. ໃຫ້ອຸດໜູນຄົນລາວແດ່ເນາະ. ຄັນວ່າຊຸມເຈົ້າໄປຄອມເມັນຊ່ອງຄົນໄທ ອັນເຂົາເຈົ້າບໍ່ອ່ານບໍ່ອອກຫັ້ນນະ ຢາກໃຫ້ມາລົມກັນ ອັນວ່າແຟນບານຢູ່ລາວນີ້ມັນຊິຫຼາຍບໍ່? ຢາກໃຫ້ມາກົດຕິດຕາມ ແລ້ວກໍຄິດເຫັນຈັ່ງໃດກໍຄອມເມັນໄດ້ວ່າຊັ້ນຊະ. ຄລິບນີ້ກໍຂໍຈົບຄລິບໄວ້ສ່ຳນີ້ເນາະ.